ເນາະ. ສາວຕີບອກວ່າເງິນຢູທູບມື້ວານແມ່ນໝົດແລ້ວເນາະທຸກຄົນເນາະ ລະວ່າໄປຈ່າຍໜີ້ ກໍເລີຍມື້ເຊົ້ານີ້ເພິ່ນກໍໄດ້ແກງໜໍ່ໄມ້ມາກິນອີກເນາະ. ໄດ້ເຂົ້າມາປີນີ້ໄດ້ 13 ກະສອບເນາະ ທັງເບິດເລີຍເນາະ. ນີ້ແຫຼະເນາະ ເຂົ້າໄຮ່ພີ່ນ້ອງ ກໍຄືວ່າຊຸມື້ນີ້ເນາະ ຢູ່ໝູ່ບ້ານຂອງບ່າວລະເອັກແມ່ນຢູ່ຍາກແລ້ວພີ່ນ້ອງເອີຍເນາະ ໝ່ອງຫາຢູ່ຫາກິນກໍຍາກແລ້ວ ປ່າດົງເນາະ ກະຫາຍາກແລ້ວ ໝ່ອງທີ່ເຮົາເຮັດໄຮ່ເຮັດສວນນີ້ມັນບໍ່ມີແລ້ວເນາະ. ທຸກຄົນ ນີ້ແຫຼະເນາະ ອັນນີ້ຄືກະສອບເຂົ້າເນາະ ທີ່ບ່າວລາເອັກນະຮູດເຂົ້າເນາະ ເຮັດໄຮ່ປີນີ້ເນາະ ໄດ້ 13 ກະສອບ ເປັນເຂົ້າເປືອກເນາະທຸກຄົນ ໄດ້ 13 ກະສອບຕໍ່ປີ. ທຸກຄົນຄິດວ່າມັນຄຸ້ມບໍ່ທຸກຄົນເນາະ? ນີ້ແຫຼະທຸກຄົນ ທັງໝົດເນາະ ໄຮ່ບໍ່ກວ້າງ ເພາະວ່າເນື້ອທີ່ມັນໜ້ອຍ ເຮົາບໍ່ມີດິນເນາະທຸກຄົນເນາະ. ຊຸມື້ນີ້ມັນກະໝ່ອງເຮັດໄຮ່ເຮັດນາມັນກະຍາກແລ້ວ ມັນບໍ່ຄ່ອຍມີດິນມີດອນແລ້ວທຸກຄົນ. ນີ້ແຫຼະ ຂອງກິນສາວລາວ ສາວບ້ານນອກເນາະ. ກືນນ້ຳລາຍເນາະ. ຊີວິດຫຼັງໃຊ້ເງິນໝົດເນາະ ເງິນຢູທູບ 6 ລ້ານກີບເນາະ ບໍ່ແມ່ນ 6 ລ້ານບາດເນາະ ເບິດແລ້ວພີ່ນ້ອງ. ກໍເລີຍກິນແກງໜໍ່ໄມ້ອີກແລ້ວບາດນີ້ເນາະ. ນີ້ ນີ້ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ສະບາຍດີບັນຍາກາດຍາມເຊົ້າເດີພີ່ນ້ອງເດີ. ມື້ນີ້ກໍມາພົບມາພໍ້ກັບຊ່ອງບ່າວລາເອັກໄທບ້ານນອກຄືເກົ່າເດີພີ່ນ້ອງເນາະ. ມື້ນີ້ກະພັກຜ່ອນຢູ່ເຮືອນຢູ່ຊານເນາະ. ມື້ຄືນນີ້ກະຝົນຕົກເບິດຄືນເລີຍພີ່ນ້ອງເອີຍເນາະ. ໃກ້ຊິຮອດລະດູໜ້າໜາວແລ້ວ ແຕ່ກະຝົນກະຍັງບໍ່ເບິດຈັກເທື່ອເນາະພີ່ນ້ອງ. ໂອ້ຍ ຝົນຟ້າກະໄດ້ພີ່ນ້ອງເນາະ. ມື້ນີ້ແມ່ນຢູ່ເຮືອນເນາະ ຮູດເຂົ້າເປັນທີ່ລຽບຮ້ອຍແລ້ວພີ່ນ້ອງເນາະ. ດຽວບ່າວລາເອັກຈະພາພີ່ນ້ອງມາເບິ່ງນຳກັນວ່າ ບ່າວລາເອັກນະໄດ້ເຂົ້າປີນີ້ຈັກກະສອບທຸກຄົນ. ໄປເບິ່ງນຳກັນເນາະ. ດຽວຈະພາມາເບິ່ງວ່າສາວຕີກຳລັງແຕ່ງກິນຫຍັງເນາະ ໃນຍາມມື້ເຊົ້າ. ສະບາຍດີສາວຕີ. ສະບາຍດີທຸກຄົນ. ອໍ ເຮັດກິນຫຍັງນີ້? ເຮັດແກງໜໍ່ໄມ້. ອໍ ເງິນຢູທູບມື້ວານນີ້ເດ? ໝົດແລ້ວ. ຄືໝົດໄວແທ້? ໝົດໄວ ເພາະວ່າຄ່າໃຊ້ຈ່າຍຫຼາຍ. ຄ່າໃຊ້ຈ່າຍຫຼາຍ. ແລ້ວ. ໂອ້ຍເນາະ. ຕິດໜີ້ກະຈ່າຍໝົດແລ້ວ ໝົດເລີຍ ໝົດເງິນ. ໄດ້ເງິນມາກະໄປຈ່າຍໜີ້ຊີ້ບໍ? ແມ່ນ. ໂອ້ເນາະ ສາວຕີບອກວ່າເງິນຢູທູບມື້ວານແມ່ນໝົດແລ້ວເນາະທຸກຄົນເນາະ ລະວ່າໄປຈ່າຍໜີ້ ກໍເລີຍມື້ເຊົ້ານີ້ເພິ່ນກໍໄດ້ແກງໜໍ່ໄມ້ມາກິນອີກເນາະ. ໂອ້ ຄືໄດ້ໝໍ້ງາມແທ້ບັດນີ້. ໝໍ້ຂອງອ້າຍແຊບ ຫຼືວ່າບ່າວແຊບ. ບ່າວແຊບອຸດອນເນາະ. ອໍ ເພິ່ນໃຫ້ມາ. ນີ້ເນາະ ສາວຕີຊິແກງໜໍ່ໄມ້ເນາະ. ມື້ວານນີ້ເພິ່ນໄປປ່ຽນເມນູຢູ່ຕະຫຼາດເຊໂປນ ແຊບໆເນາະພີ່ນ້ອງ. ມາຍາມມື້ເຊົ້ານີ້ ໂອ້ຍ ບໍ່ຢາກຊິວ່າເນາະ ຄືບ່າວລາເອັກເວົ້າອີ່ຫຼີເນາະ ຄືມື້ວານນີ້ແຫຼະ ຈັ່ງໃດກໍບໍ່ວິດໜໍ່ໄມ້ຄືເກົ່າເນາະ. ເບິ່ງດູແຂ້ວນະ ຍັງເຫຼືອງຄືເກົ່າບໍ່? ປາດເດີ ກິນໜໍ່ໄມ້ຈົນແຂ້ວເຫຼືອງເນາະ ຈົນຊິເປັນຄືແຂ້ວອົ່ນນີ້ແຫຼະທຸກຄົນ. ສີດຽວກັນລະ. ເນາະ ສີດຽວກັນເລີຍ. ມາພີ່ນ້ອງ ດົນແລ້ວບໍ່ໄດ້ແກງໜໍ່ໄມ້ເນາະ. ມື້ນີ້ເຮົາຊິມາກິນແກງໜໍ່ໄມ້ກັບສາວຕີເນາະທຸກຄົນເນາະ ແຊບໆເລີຍ. ສາວຕີແມ່ນຮູດເຂົ້າແລ້ວເນາະຕອນນີ້ເນາະ. ຮູດແລ້ວ. ຮູດເຂົ້າແລ້ວເນາະພີ່ນ້ອງ. ອ້າວ ທຸກຄົນເນາະ ສຳລັບໜໍ່ໄມ້ມື້ນີ້ນະ ໄດ້ທັງແກງ ແລ້ວກະທັງຕົ້ມເນາະ ວັນນີ້ເນາະ. ນ້ອງສາວເປັນຄົນຕົ້ມ ແລ້ວກະສາວຕີນະເປັນຄົນແກງທຸກຄົນ. ດຽວຈະພາທຸກຄົນມາເບິ່ງເຂົ້າຂອງບ່າວລາເອັກເນາະ ວ່າໄດ້ຈັກກະສອບເນາະປີນີ້. ອັນນີ້ຄືເຂົ້າເນາະທີ່ປົກໄວ້ເນາະທຸກຄົນເນາະ ທັງເບິດ ຮູດເຂົ້າປີນີ້ເນາະ. ນີ້ທຸກຄົນ ດຽວເຮົາມາເບິ່ງນຳກັນເນາະ. ທຸກຄົນ ນີ້ແຫຼະເນາະ ອັນນີ້ຄືກະສອບເຂົ້າເນາະ ທີ່ບ່າວລາເອັກນະຮູດເຂົ້າເນາະ ເຮັດໄຮ່ປີນີ້ເນາະ ໄດ້ 13 ກະສອບ ເປັນເຂົ້າເປືອກເນາະທຸກຄົນ. ໄດ້ 13 ກະສອບຕໍ່ປີ. ທຸກຄົນຄິດວ່າມັນຄຸ້ມບໍ່ທຸກຄົນເນາະ? ນີ້ແຫຼະທຸກຄົນ ທັງໝົດເນາະ ໄຮ່ບໍ່ກວ້າງ ເພາະວ່າເນື້ອທີ່ມັນໜ້ອຍ ເຮົາບໍ່ມີດິນເນາະທຸກຄົນເນາະ. ຊຸມື້ນີ້ມັນກະໝ່ອງເຮັດໄຮ່ເຮັດນາມັນກະຍາກແລ້ວ ມັນບໍ່ຄ່ອຍມີດິນມີດອນແລ້ວທຸກຄົນ. ທຸກຄົນເນາະ ເຮັດໄຮ່ນະ ປີໜຶ່ງໄດ້ເຂົ້າ 13 ກະສອບເນາະ. ທຸກຄົນຄິດວ່າມັນຄຸ້ມບໍ່ພີ່ນ້ອງເນາະ? ເຮັດໄຮ່ນີ້ ໂອ້ຍ ໂຄດເມື່ອຍເລີຍເນາະ ບໍ່ຈັກເສຍຫຍ້າ ບໍ່ຈັກຖາງ ບໍ່ຈັກຈູດ ບໍ່ຈັກຮື້ ບໍ່ຈັກສັກເນາະ ຫຼາຍຊະນິດ ຫຼາຍຂັ້ນຕອນແຮງເນາະ. ແຕ່ວ່າໄດ້ເຂົ້າມາປີນີ້ໄດ້ 13 ກະສອບເນາະ ທັງເບິດເລີຍເນາະ. ນີ້ແຫຼະເນາະ ເຂົ້າໄຮ່ພີ່ນ້ອງ ກໍຄືວ່າຊຸມື້ນີ້ເນາະ ຢູ່ໝູ່ບ້ານຂອງບ່າວລະເອັກແມ່ນຢູ່ຍາກແລ້ວພີ່ນ້ອງເອີຍເນາະ, ໝ່ອງຫາຢູ່ຫາກິນກະຍາກແລ້ວ, ປ່າດົງເນາະ ກະຫາຍາກແລ້ວ, ໝ່ອງທີ່ເຮົາເຮັດໄຮ່ເຮັດສວນນີ້ມັນບໍ່ມີແລ້ວເນາະ. ດຽວນີ້ນະມັນຍາກແລ້ວທຸກຄົນເນາະ. ປີນີ້ບ່າວລະເອັກໄດ້ໄຮ່ ໄດ້ເຂົ້າ 13 ກະສອບ ແລະກະປີໜ້າບ່າວລະເອັກບໍ່ມີໄຮ່ອີກເນາະ, ບໍ່ຮູ້ວ່າຊິໄປທາງໝ່ອງໃດອີກພີ່ນ້ອງເອີຍ. ໄຮ່ນະມັນຕ້ອງປ່ຽນໝ່ອງທາງໄປເລື້ອຍໆເນາະ, ຄືມັນມັກປ່າດົງດິບໃຫຍ່ໆເນາະ, ເຂົ້າມັນຈັ່ງຈະງາມເນາະ. ແຕ່ຖ້າເຮົາຖາງແຕ່ໝ່ອງເກົ່າ ມັນກະບໍ່ງາມເລີຍທຸກຄົນເນາະ. ນີ້ແຫຼະ 13 ກະສອບທຸກຄົນເນາະ, ເຂົ້າ ສຳລັບເຂົ້າປີນີ້. ຈັ່ງໃດກະຊີ້ແຫຼະທຸກພີ່ນ້ອງ, ກະເຮົາບໍ່ມີວຽກງານຫຍັງເນາະ, ເຮົາກະຕ້ອງຈຳເປັນເນາະ ສູ້ຊີວິດເຮັດ. ຖ້າເກີດວ່າເຮົາບໍ່ເຮັດນະ ເຮົາຈະບໍ່ໄດ້ກິນເລີຍເນາະ. ໄດ້ກະສອບໜຶ່ງກະຍັງດີທຸກຄົນ, ເຮັດໄປເລື້ອຍໆນີ້ແຫຼະທຸກຄົນເອີຍເນາະ. ໄປ ດຽວໄປເບິ່ງສາວຕີເຮັດກັບເຂົ້າຄືກັນທຸກຄົນ. ດຽວພາພີ່ນ້ອງໄປເບິ່ງສາວຕີນະເຮັດກັບເຂົ້າເນາະ, ເຮັດແກງໜໍ່ໄມ້ເນາະ. ໄປ ໄປເບິ່ງນຳກັນພີ່ນ້ອງເນາະ. ເບິ່ງທຸກຄົນເນາະ, ນີ້ແຫຼະ ອັນນີ້ກ້ວຍສຸກເນາະ, ຜູ້ໃດຢາກກິນກໍມາເອົາເດີພີ່ນ້ອງເດີ, ເພາະວ່າຊ່ວງນີ້ນະ ກ້ວຍກໍບໍ່ເປັນລາຄາແລ້ວພີ່ນ້ອງ. ກໍຄືເສດຖະກິດປີນີ້ເນາະພີ່ນ້ອງເນາະ, ບໍ່ວ່າຈະເປັນກ້ວຍ ເປັນມັນຕົ້ນເນາະ, ມັນສຳປະຫຼັງ ອີ່ຫຍັງກໍບໍ່ເປັນລາຄາໝົດເນາະ, ລາຄາມັນຈະຕົກເບິດເນາະ. ເສດຖະກິດປີນີ້ ໂອ້ຍ ອີ່ຫຍັງກໍບໍ່ໄດ້ເລີຍພີ່ນ້ອງເອີຍ, ການກະເສດເນາະ ບໍ່ໄດ້ເປັນລາຄາອີ່ຫຍັງຈັກຢ່າງເລີຍເນາະ. ເດີພີ່ນ້ອງເນາະ, ບ່າວລະເອັກຊິເວົ້າສູ່ຟັງເນາະ, ກໍຄືຢູ່ປະເທດລາວເນາະ, ຖ້າຜູ້ໃດຢູ່ປະເທດລາວຕອນນີ້ແມ່ນຕ້ອງສູ້ຊີວິດ, ຕ້ອງເຂັ້ມແຂງເນາະ, ຕ້ອງລຸຍກັບວຽກກັບງານອີ່ຫຼີເນາະ, ຈັ່ງຊິຢູ່ລອດ, ຈັ່ງຊິໄດ້ກິນເນາະ. ຖ້າເກີດວ່າເຮົາບໍ່ລຸຍນີ້ ໂອ້ຍ ຍາກເນາະ, ໝ່ອງຫາເງິນຫາຄຳແມ່ນກະບໍ່ມີແລ້ວທຸກຄົນເອີຍເນາະ, ບໍ່ໄດ້ເນາະ. ກໍຄືແຮງງານມັນກໍຕ່ຳເນາະທຸກຄົນ, ບໍ່ຄືຢູ່ຝັ່ງໄທເນາະ ຫຼືວ່າຕ່າງປະເທດເນາະ. ຢູ່ລາວນີ້ ໂອ້ຍ ເດືອນໜຶ່ງລ້ານສອງລ້ານກີບນີ້ ເຮັດວຽກບັກໜັກໆ ພີ່ນ້ອງເນາະ, ສູ້ບໍ່ໄດ້ດອກເນາະ ຄົນລາວເຮົາເນາະ. ເຈົ້າຊິເຮັດການກະເສດອີ່ຫຍັງກະ ກໍຄືວ່າແຫຼະ ມັນຕົ້ນກໍລົງລາຄາລະ ບໍ່ເປັນລາຄາ, ກ້ວຍກໍບໍ່ເປັນລາຄາເນາະ. ວ່າຊິຖາງໄຮ່ພັດກະບໍ່ມີໝ່ອງເຮັດເນາະ, ປ່າເຫຼົ່າ ປ່າໃຫຍ່ ປ່າດົງກະບໍ່ມີທຸກຄົນ. ໂອ້ຍ ໃຜທີ່ຢູ່ປະເທດລາວຈັ່ງແມ່ນສູ້ຊີວິດຄັກເນາະ. ອັນນີ້ຄືຄວາມຝັນຂອງບ່າວລາເອັກເນາະທຸກຄົນເນາະ, ຊື້ເສົາໄວ້ວ່າຈະມາຕັ້ງເຮືອນເນາະ, ແຕ່ວ່າບໍ່ໄດ້ຊ້ຳພີ່ນ້ອງ. ອັນນີ້ກໍຊື້ໄວ້ແຕ່ປີກາຍນີ້ແລ້ວເນາະ. ອັນນີ້ເປັນ 12 ເສົາເນາະ. ບ່າວລາເອັກກະມີເນື້ອທີ່ດິນກະບໍ່ຫຼາຍທຸກຄົນ. ນີ້ແຫຼະ ມີແຕ່ໝ່ອງນີ້ແຫຼະ. ຖ້າເກີດວ່າຈະຕັ້ງ ມັນກໍຕ້ອງໄດ້ມ້າງເຮືອນຫຼັງນີ້ອອກເນາະທຸກຄົນເນາະ. ຄວາມຝັນກໍຄືວ່າຈະເກັບເງິນຈາກຢູທູບເນາະ, ວ່າຊິຕັ້ງເຮືອນໃຫ້ພໍ່ແມ່ ແລະກະຄອບຄົວໄດ້ຢູ່ນຳກັນພີ່ນ້ອງ. ເສດຖະກິດເນາະ ວ່າຊິຂາຍມັນ ວ່າຊິຊື້ກ້ອນບລັອກ ຊື້ຊີມັງ ຊື້ຫຍັງມາເຮັດເຮືອນ ບໍ່ໄດ້ຊ້ຳ, ມັນຕົ້ນບໍ່ເປັນລາຄາເນາະ. ຈົບເລີຍແຫຼະປີນີ້ພີ່ນ້ອງເນາະ. ແລ້ວກະຫວັງເງິນຈາກການເຮັດຢູທູບ ມັນກະບໍ່ໄດ້ຄຸ້ມຄ່າ ມັນກະບໍ່ໄດ້ຫຼາຍເນາະພີ່ນ້ອງ. ກໍໄດ້ແຕ່ເຕີມບັດເຕີມເບີເນາະ ແລ້ວກະຊື້ເຂົ້າເປັນກິໂລ ອັນນີ້ໄດ້ຢູ່ເນາະ. ຖ້າເກີດວ່າເຮົາຊິເກັບເງິນຈາກຢູທູບມາເຮັດເຮືອນເຮັດຊານນີ້ ຢ່າຫວັງເລີຍທຸກຄົນເນາະ. ດຽວນີ້ຍອດວິວມັນກໍບໍ່ຄືເກົ່າແລ້ວ. ໂອ້ຍ ຈັ່ງແມ່ນສູ້ຊີວິດແຮງຢູ່ປະເທດລາວພີ່ນ້ອງເອີຍ ຕອນນີ້ນະ. ອັນນີ້ຄືເຮືອນຊານຂອງບ່າວລາເອັກເນາະ, ຢູ່ນຳກັນແມ່ນເກົ້າຄົນທີ່ອາໄສຢູ່ນຳກັນຕອນນີ້. ເຫຼືອຈາກນັ້ນກະອອກໄປສ້າງຄອບສ້າງຄົວເບິດແລ້ວພີ່ນ້ອງ. ໄປ ດຽວໄປເບິ່ງສາວຕີແກງໜໍ່ໄມ້ນຳກັນວ່າ ສຸກລະບໍ່ ໜໍ່ໄມ້ຂອງສາວຕີເນາະ. ເມື່ອກີ້ບ່າວລາເອັກກໍໄປບ້ານດົງເນາະ ໄປຊື້ເຫັດ ຊື້ປາແດກເນາະ ມາໃຫ້ສາວຕີແກງໜໍ່ໄມ້. ຢູ່ໃສແກງໜໍ່ໄມ້ນະ? ທຸກຄົນ ນີ້ ສາວຕີກຳລັງແກງໜໍ່ໄມ້ເນາະ. ໂອ້ ເພິ່ນໄດ້ເງິນຢູທູບມື້ວານນີ້ເນາະ ກ້ອນໃຫຍ່ສ່ຳຂາພີ່ເນາະ 6 ລ້ານກີບເດີທຸກຄົນເນາະ ບໍ່ແມ່ນ 6 ລ້ານບາດ. ສະບາຍດີທັນຍາ. ສະບາຍດີຄ່ະ. ນີ້ແຫຼະທຸກຄົນ ບ່າວລາເອັກສາວຕີເນາະ ໄດ້ເງິນຈາກຢູທູບມື້ວານນີ້ 6 ລ້ານກີບເດີພີ່ນ້ອງເດີເນາະ. ຖ້າເປັນເງິນໄທ 6 ລ້ານບາດນີ້ ໜ້າສາວຕີກັບບ່າວລາເອັກໜ້າຊິໄດ້ເຮືອນຫຼັງງາມຢູ່ເນາະ, ໜ້າຊິໄດ້ເຮືອນງາມໆຢູ່ ແລ້ວກະມີລົດຂີ່ຢູ່ເນາະ. ຊິໄດ້ເຮືອນໄດ້ລົດຢູ່ເນາະ ຄັນ 6 ລ້ານບາດເນາະ. ອັນນີ້ 6 ລ້ານກີບເນາະພີ່ນ້ອງ. ໄປຕະຫຼາດຄາວດຽວກໍເບິດແລ້ວເນາະ. ເພິ່ນໄປຕະຫຼາດມື້ວານນີ້ກໍໄດ້ຊື້ນີ້ເນາະ ນີ້ ໝໍ້ແດງ. ໝໍ້ແດງເນາະ ເອົາໄວ້ແກງໜໍ່ໄມ້ໃນຍາມຝົນຕົກເນາະ. ແມ່ນ ເພາະວ່າຟືນມັນກໍຫາຍາກ. ຟືນມັນກໍຫາຍາກແລ້ວ ເວລາຝົນຕົກແມ່ນເຮົາຈະເອົາຟືນມາດັງໄຟ ມັນກໍບໍ່ຄ່ອຍຕິດເນາະ. ແລ້ວກະໝໍ້ຫຸງຂ້າວພີ່ນ້ອງ ນີ້ ກໍໄດ້ຫຼາຍຢ່າງຢູ່ເດ້ພີ່ນ້ອງເນາະ. ສຳລັບຂອງກິນແມ່ນກະ ມື້ນີ້ໄດ້ຊື້ປາແດກມາເນາະ. ປາແດກແລ້ວກະເຫັດ ແລ້ວກະໃບຢານາງ. ໂອ້ ເງິນຢູທູບ ໄດ້ເງິນຢູທູບມື້ວານນີ້ ໄດ້ຊື້ປາແດກ ແລ້ວກະຊື້ເຫັດ ຊື້ໃບຢານາງ ເອົາໄປເຮັດກິນແກງໜໍ່ໄມ້ເນາະ. ແລ້ວກະຊີ້ນກໍບໍ່ໄດ້ຊື້ເນາະ. ບໍ່ໄດ້ຊື້. ທີ່ເຫຼືອແມ່ນສາວຕີຈະເກັບໄວ້ ເພິ່ນວ່າເອົາໄວ້ເກັບໄວ້ໂຮມໄວ້ເນາະ. ເອົາໄວ້ຊື້ເຂົ້າ. ເອົາໄວ້ຊື້ເຂົ້າ ແລ້ວກະເອົາໄວ້ໃຊ້ໃນຍາມຈຳເປັນເນາະ ຍາມເຈັບໄຂ້ໄດ້ປ່ວຍ ເຮົາກະຊິຫາຢືມນຳໃຜບໍ່ໄດ້ແມ່ນບໍ່? ທຸກຄົນເນາະ. ຕອນນີ້ກະໄດ້ຮູດເຂົ້າ ກະກິນເຂົ້າທີ່ຮູດນັ້ນແຫຼະເນາະ. ແມ່ນ ຕອນນີ້ກະບໍ່ໄດ້ຊື້ເຂົ້າແລ້ວເນາະ. ແມ່ນ. ເຂົ້າທີ່ເຮົາຮູດກໍໄດ້ 13 ກະສອບນະທຸກຄົນ ແລ້ວກະສອງກະສອບນັ້ນແມ່ນເຂົ້າບ່າວລະເອກຊື້ຕອນຈັດ ແມ່ນຈັດງານ ແມ່ນແຫຼະ. ຈັດງານສົບຂອງປູ່. ຈັດງານສົບຂອງປູ່ເນາະ ງານສົບເນາະ ງານສົບຂອງປູ່ທີ່ເສຍໄປທຸກຄົນເນາະ ກະບໍ່ກີ່ເດືອນນີ້ເອງເນາະ. ຫາກໍໄດ້ເດືອນປາຍ. ຫາກໍໄດ້ເດືອນປາຍເນາະທຸກຄົນເນາະ ຊື້ມາໄວ້ສອງກະສອບເນາະ ກໍເລີຍເຂົ້າໂຕນີ້ຍັງຢູ່ ແລ້ວກະເຂົ້າໃໝ່ກໍຍັງບໍ່ໄດ້ຕຳເລີຍເນາະ ເຂົ້າໃໝ່ເນາະ ຍັງບໍ່ໄດ້ຕອງເລີຍທຸກຄົນ. ເກັບໂຮມໄວ້ເນາະ. ເກັບໂຮມໄວ້ເນາະ. ມື້ນີ້ກະອາກາດຝົນແດ່ແດດແດ່ພີ່ນ້ອງ ຝົນຕົກມື້ຄືນນີ້ກະເບິດຄືນເລີຍທຸກຄົນເນາະ. ນີ້ແຫຼະເຮືອນຊານບ້ານຊ່ອງຂອງບ່າວລະເອກກະຊິປະມານນີ້ແຫຼະເນາະ. ໂອ້ຍ ລາຄາມັນຕົ້ນກໍບໍ່ຂຶ້ນພີ່ນ້ອງ ເບິດແຮງເບິດກຳລັງໃຈເລີຍເນາະ. ຫຍ້າກໍຮົກມົກ. ແມ່ນເນາະ ຈົນຂີ້ຄ້ານອອກໄປສວນເລີຍເນາະ. ຄ້ານແຫຼະ. ໂອ້ ຂີ້ຄ້ານເລີຍທຸກຄົນ. ຄັນມັນຕົ້ນ 4000 ນີ້ ໂອ້ ຫຍ້າກ້ຽງແຫຼະ. ຫຍ້າກ້ຽງເລີຍເນາະ ຖ້າມັນຕົ້ນ 4000 ອັນນີ້ໂລ 1000 ກີບເນາະ. 1000 ກີບ. 1000 ກີບ ບໍ່ຮູ້ວ່າຢູ່ເງິນໄທຕົກເທົ່າໃດ 1000 ກີບນີ້ເນາະ 6 ບາດບໍ ຫຼືວ່າເທົ່າໃດ ບໍ່ຮູ້ທຸກຄົນ. ເງິນຢູທູບມື້ວານນີ້ ຕອນນີ້ຍັງເຫຼືອຈັກລ້ານ? ຍັງເຫຼືອ 3 ລ້ານ. ຍັງເຫຼືອ 3 ລ້ານເນາະ. ໂອ້ 3 ລ້ານ 4 ລ້ານ. ໄວຂະໜາດນັ້ນພີ່ນ້ອງ. ເອົາໄວປານໄວຟາຍເນາະ ປານໄວຟາຍໄວ ປານນ້ຳໄຫຼເນາະ ມັນກໍບິນໄປບິນມາທຸກຄົນ. ສຳລັບເຄື່ອງປຸງໜໍ່ໄມ້ສາວຕີມື້ນີ້ມີຫຍັງແດ່ສາວຕີ? ເຂົ້າເບືອ. ເຂົ້າເບືອ ແປ້ງນົວ ແລ້ວກະເກືອໜ້ອຍໜຶ່ງ ແລ້ວກະປາແດກ. ອັນນີ້ປາແດກຂາດບໍ່ໄດ້ເນາະ. ອັນນີ້ແມ່ນ ເຫັດ ໃບຢານາງເນາະ. ໃບຢານາງ. ປັ້ນນ້ຳ ປັ້ນໃບຢານາງເປັນນ້ຳນະ ເຮົາກະສະບາຍ ຈັ່ງບໍ່ຕຳ. ອັນນີ້ແມ່ນໜໍ່ໄມ້ເນາະທຸກຄົນ ກຳລັງໝົດຍາມແລ້ວເດີ ໃກ້ຊິໝົດຍາມແລ້ວ ແຊບເດີທຸກຄົນເດີ ໜໍ່ໄມ້ນີ້ເດີ ໃກ້ຊິໝົດຍາມແລ້ວ ທຸກຄົນຟ້າວກິນເດີ ແຕ່ວ່າກິນຫຼາຍກະເປັນກະເພາະຄືວ່າແຫຼະທຸກຄົນ. ຜູ້ໃດທີ່ເປັນກະເພາະກະຢາກໃຫ້ຫຼີກລ່ຽງເນາະ. ສາວຕີນີ້ບໍ່ຕ້ອງຖາມບໍ່ຕ້ອງເວົ້າເນາະ ເລື່ອງກະເພາະນີ້ ກະເພາະຖາມຫາຄູ່ມື້ເນາະ. ແມ່ນ. ຖາມຫາຄູ່ມື້ເລີຍ. ໃຫ້ມັນຈາງກ່ອນເນາະ ຍັງຄົງຢູ່. ປາແດກນີ້ກໍໝົດອາຍຸແລ້ວເນາະ. ຫອມຢູ່ເດ້ເນາະ. ປາດ ຫອມຄັກປາແດກນີ້ເນາະ. ໃສ່ຫຼາຍມັນຊິເຄັມເນາະ. ໃສ່ຫຼາຍກໍເຄັມ. ຄິດວ່ານ້ຳອັນຫຍັງ ນ້ຳຂີ້ຕົມ. ທຸກຄົນ ຕອນນີ້ສາວຕີຈະປຸງແລ້ວເນາະ. ຊີວິດສາວຕີເນາະ ຫຼັງຈາກໃຊ້ເງິນຢູທູບໝົດແລ້ວ ກໍຊິປະມານນີ້ຄືເກົ່າທຸກຄົນ. ສຳລັບໜໍ່ໄມ້ມື້ນີ້ ທັງແກງທັງຕົ້ມເນາະ. ແມ່ນ ທັງເຮືອນຄົວກໍຕົ້ມໄວ້ ທາງໄຟໄວ້ ຕົ້ມໄວ້ ທາງໄຟໄວ້ທຸກຄົນ. ປ້ອນເຫັດເຂັມລົງໄປບັດນີ້ເນາະ. ບໍ່ໄດ້ຊື້ກະດູກໝູມາຊ້ຳເນາະ. ປະຢັດງົບເນາະ. ປະຢັດງົບ ປະຢັດງົບຊ່ວງນີ້ພີ່ນ້ອງ ຊ່ວງນີ້ປະຢັດງົບທຸກຊ່ວງ ທຸກຊ່ວງເນາະ. ແມ່ນ ທຸກເວລາ ທຸກເວລາເນາະ. ແຕ່ກໍບໍ່ເຫັນຊິລວຍຈັກເທື່ອທຸກຄົນ. ປະຢັດໄປແນວນັ້ນແຫຼະເນາະ. ຖ້າໄວ້ 10 ນາທີ. ນີ້ທຸກຄົນ ໜໍ່ໄມ້ຮ້ອນໆ ກຳລັງພົດເລີຍເນາະ. ໂອ້ ຂອງກິນຍາມເຊົ້າມື້ນີ້ ດົນໆເທື່ອເນາະ ໜໍ່ໄມ້. 12 ໂມງລະ ທ່ຽງແລ້ວເນາະ. ອໍ ໂຕ ຊິມດູ ເປັນໃດ ແຊບບໍ່? ແຊບ. ນີ້ພີ່ນ້ອງ ສຸກແລ້ວ. ໜ້າຕາກໍຈະປະມານນີ້ເລີຍເນາະ. ຄວັນເນາະ. ຫອມເນາະພີ່ນ້ອງເນາະ. ນີ້ແຫຼະຂອງກິນສາວລາວ ສາວບ້ານນອກເນາະ. ລືນນ້ຳລາຍແລ້ວເນາະ. ຊີວິດຫຼັງໃຊ້ເງິນໝົດເນາະ ເງິນຢູທູບ 6 ລ້ານກີບເນາະ ບໍ່ແມ່ນ 6 ລ້ານບາດເນາະ ເບິດແລ້ວພີ່ນ້ອງ. ກໍເລີຍກິນແກງໜໍ່ໄມ້ອີກແລ້ວບາດນີ້ເນາະ. ນີ້ ນີ້ ເດີ ກິນນຳບໍ່? ກິນບໍ່? ສະບາຍດີເດັກໆ ສະບາຍດີຄ່ະ. ພີ່ນ້ອງ ມາ ຕອນນີ້ແກງໜໍ່ໄມ້ແມ່ນສຸກແລ້ວເນາະ. ມາພີ່ນ້ອງ ກິນເຂົ້າເຊົ້ານຳກັນເດີ ມື້ນີ້ເດີພີ່ນ້ອງເນາະ. ມາ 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 ຢາເຕ້ ຢາເຕ້ ອີເທີມ. ຂໍອະນຸຍາດໃຊ້ມືອີກລະ. ປາດໂທ້ ດົນໆເທື່ອພີ່ນ້ອງ ມາ. ນີ້ ມາເດີພີ່ນ້ອງ ກິນເຂົ້ານຳກັນເນາະ. ນີ້